ສະບາຍດີ ມາພົບມາພໍ້ກັນອີກ. ພໍດີວ່າມື້ກ່ອນຫັ້ນໄດ້ເວົ້າເລື່ອງການໃຊ້ສະຫຼະໄອແມ່ມ້ວນໃນການຂຽນຫົວສີໄຄເນາະ ຂຽນຊື່ຫົວສີໄຄ ກໍເລີຍມີຄົນຖາມເຂົ້າມາວ່າ ເອົ້າ ຊຽງກະເລັນ ລະເຈົ້າມີຫຼັກການຈັ່ງໃດ ເຈົ້າຈັ່ງໃຊ້ສະຫຼະໄອແມ່ມ້ວນໃນການຂຽນຫົວສີໄຄ ຫຼືວ່າເຈົ້າມີຫຼັກການຈັ່ງໃດໃນການໃຊ້ສະຫຼະໄອແມ່ມ້ວນໃນການຂຽນພາສາລາວ ວ່າຊັ້ນຊະເນາະ. ກ່ອນອື່ນເນາະ ຊຽງກະເລັນກໍຢາກໃຫ້ເຂົ້າໃຈວ່າ ອັນທີໜຶ່ງ ຄຳທີ່ໃຊ້ສະຫຼະໄອແມ່ມ້ວນ ຕ້ອງເປັນຄຳທີ່ມາຈາກພາສາລາວແທ້ໆ ມີເຄົ້າມາຈາກພາສາລາວເດີມຂອງເຮົາແທ້ໆເນາະ. ຄຳໃດທີ່ມີເຄົ້າມາຈາກພາສາອື່ນ ບໍ່ວ່າຈະເປັນບາລີ ສັນສະກິດ ຫຼືວ່າອັງກິດ ຫຼືວ່າພາສາຕ່າງປະເທດ ອັນໃດກໍແລ້ວແຕ່ເນາະ ມັນຊິລ້ວນແລ້ວແຕ່ຊິໃຊ້ສະຫຼະໄອແມ່ໝາຍເນາະ. ຈັ່ງຊັ້ນ ສະຫຼະໄອແມ່ມ້ວນນີ້ໃຊ້ສະເພາະພາສາລາວເທົ່ານັ້ນເນາະ. ອັນທີໜຶ່ງໃຫ້ເຂົ້າໃຈແນວນັ້ນ. ອັນທີສອງ ຄຳທີ່ໃຊ້ສະຫຼະໄອແມ່ມ້ວນ ລ້ວນແຕ່ເປັນຄຳທີ່ໃຊ້ສະຫຼະເອີໃນພາສາຂອງຊົນເຜົ່າໄຕ ເຊັ່ນວ່າ ໄຕເມີ້ຍ ໄຕແມນ ໄຕແຖງ ໄຕແດງ ແລະ ອື່ນໆເນາະ. ລວມທັງຊົນເຜົ່າຜູ້ໄທ ກໍໃຊ້ສະຫຼະເອີແທນສະຫຼະໄອແມ່ມ້ວນເນາະ ໃຫ້ຈື່ແນວນີ້. ເຊັ່ນວ່າ ຫົວໃຈເນາະ ບັນດາຊົນເຜົ່ານີ້ກໍຊິເວົ້າວ່າ ຫົວເຈີເນາະ. ເອົາໃຫ້ກໍຊິວ່າເອົາເຮີ້, ນ້ຳໃສກໍຊິວ່ານ້ຳເສີ, ຢູ່ໃນກໍຊິວ່າຢູ່ເນີເນາະ. ມັນຊິເປັນແບບນີ້. ບັນດາຄຳທີ່ເຂົາເຈົ້າ ບັນດາຊົນເຜົ່າເຫຼົ່ານີ້ເວົ້າສະຫຼະເອີຫັ້ນນະ ເວລາມາຂຽນສະຫຼະໄອແທນເນາະ ແມ່ນຕ້ອງຂຽນສະຫຼະໄອແມ່ມ້ວນໃສ່ເນາະ ໃສ່ແທນ ຄືຢ່າງເອົາໃສ່ຈັ່ງຊີ້ນີ້ແຫຼະ. ເຂົາເຈົ້າບັນດາຊົນເຜົ່ານີ້ກໍຊິວ່າເອົາເຊີເນາະ ເອົາເຊີ ເອົາໃສ່ ເອົາເຮີ້ ເອົາໃຫ້ເນາະ ມັນຊິຕ່າງກັນແບບນີ້. ບັນດາຊົນເຜົ່າທີ່ໃຊ້ສະຫຼະເອີແທນສະຫຼະໄອແມ່ມ້ວນນີ້ຈະຈື່ງ່າຍທີ່ສຸດເວລາຂຽນສະຫຼະໄອເນາະ ວ່າເວລາແຍກສະຫຼະໄອວ່າຊິໃຊ້ສະຫຼະໄອແມ່ມ້ວນ ຫຼື ແມ່ໝາຍເນາະ. ພວກນີ້ເຂົາຈະນຶກເຖິງພາສາຂອງຕົວເອງ. ຢູ່ບ້ານເຮົານີ້ວ່າ ຄຳນີ້ນີ້ເປັນສະຫຼະເອີນະ ຄັນເປັນສະຫຼະເອີປັບ ລະແມ່ນໃຊ້ສະຫຼະໄອແມ່ມ້ວນໂລດ. ນັ້ນເປັນຫຼັກການຂອງການໃຊ້ສະຫຼະໄອແມ່ມ້ວນເນາະ. ເຊິ່ງຄວາມຈິງແລ້ວສະຫຼະໄອແມ່ມ້ວນນີ້ນະ ຈະມີສຽງຂອງມັນຕ່າງຈາກສະຫຼະໄອແມ່ໝາຍເນາະ ເຊິ່ງຈະມີແຕ່ຄົນທາງຫຼວງພະບາງ ແລ້ວກະໄຊຍະບູລີຈຳນວນໜຶ່ງທີ່ສາມາດອອກສຽງສະຫຼະໄອແມ່ມ້ວນໄດ້ຢ່າງຊັດເຈນ. ສ່ວນຄົນຊົນເຜົ່າອື່ນ ນອກຈາກນັ້ນແລ້ວກະບໍ່ມີໃຜອອກສຽງສະຫຼະໄອແມ່ມ້ວນໄດ້ຢ່າງຊັດເຈນ. ຄລິບໜ້າ ຊຽງກະເລັນຊິມາບອກວິທີແຍກ ເພື່ອໃຫ້ຮູ້ວ່າອັນນີ້ແມ່ນເປັນຄຳທີ່ມີເຄົ້າມາຈາກພາສາບາລີ ຫຼືວ່າພາສາອື່ນເນາະ ທີ່ບໍ່ແມ່ນພາສາລາວ. ເຮົາຈັ່ງຊິໄດ້ຮູ້ວ່າ ຄຳໃດຊິອອກສຽງໄອ ມາຈາກພາສາຕ່າງປະເທດ ເຮົາກໍໃຊ້ສະຫຼະໄອແມ່ໝາຍຫັ້ນເດເນາະ. ແຕ່ວ່າບັນຫາຂອງມັນກໍຄືວ່າ ເຮົາຊິແຍກແນວໃດໃຫ້ຮູ້ວ່າ ຄຳນີ້ແມ່ນມີເຄົ້າມາຈາກພາສາຕ່າງປະເທດ, ຄຳນີ້ແມ່ນມີເຄົ້າລາວເດີມເນາະ. ຄລິບໜ້າຊຽງກະເລັນຈະມາອະທິບາຍວິທີແຍກ ວິທີເບິ່ງ ເຮັດແນວໃດຈັ່ງຊິຮູ້ວ່າ ຄຳນີ້ເປັນຄຳລາວ, ຄຳນີ້ເປັນຄຳທີ່ມາຈາກພາສາຕ່າງປະເທດເນາະ. ຢ່າລືມຕິດຕາມເດີ. ສຳລັບຄລິບນີ້ເອົາສ່ຳນີ້ກ່ອນ. ຂໍຂອບໃຈ. ຊຽງກະເລັນ ບ້ານນາ.